ເຄ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະກະໝູ່ເພື່ອນໝົດທຸກຄົນເນາະ. ເຊິ່ງມື້ນີ້ຂ້າພະເຈົ້າກໍກັບມາອະທິບາຍກົດໝາຍໃຫ້ພວກເຮົາຮັບຮູ້. ເຊິ່ງມື້ນີ້ຂ້າພະເຈົ້າຈະມາອະທິບາຍເຖິງຫຼັກການພື້ນຖານຂອງການດຳເນີນຄະດີອາຍາຂອງ ສປປ ລາວ ຂອງພວກເຮົານະ. ຂ້າພະເຈົ້າເຊື່ອວ່າຫຼາຍໆຄົນອາດຈະຍັງບໍ່ທັນເຂົ້າໃຈເລື່ອງຫຼັກການນະ, ເຊິ່ງພວກເຮົາມັກຈະເຫັນ ຫຼືວ່າມັກຈະໄດ້ຍິນເຈົ້າໜ້າທີ່ບໍ ຫຼືວ່າຜູ້ທີ່ກ່ຽວຂ້ອງນະ ຫຼືວ່າອົງການທີ່ມີສິດອຳນາດໃນການດຳເນີນຄະດີ ມັກຈະເວົ້າວ່າ ການດຳເນີນຄະດີ ຫຼືວ່າການເຮັດຫຍັງ ມັນຕ້ອງເປັນໄປຕາມຫຼັກການ ລະບຽບການນະ. ເຊິ່ງມື້ນີ້ຂ້າພະເຈົ້າຈະມາອະທິບາຍວ່າ ແມ່ນຢູ່ວ່າກົດໝາຍກຳນົດໃຫ້ອົງການ ຫຼືວ່າອົງກອນທີ່ມີສິດອຳນາດນັ້ນ ປະຕິບັດເປັນໄປຕາມກົດໝາຍ ກຳນົດໃຫ້ເຂົາເຈົ້າຫັ້ນ ຫຼືວ່າທຸກຄົນທີ່ກ່ຽວຂ້ອງໃນການດຳເນີນຄະດີຫັ້ນ ມີສິດອຳນາດໃນການດຳເນີນຄະດີ, ແຕ່ກົດໝາຍກໍຕ້ອງມີຂໍ້ຈຳກັດວ່າອຳນາດຂອງແຕ່ລະອົງກອນຢູ່ໃນລະດັບໃດ. ກົດໝາຍຈະບໍ່ໄດ້ອະນຸຍາດໃຫ້ທຸກອົງກອນມີສິດອຳນາດຕາມລຳພັງໃຈ, ຢາກເຮັດແນວໃດກໍເຮັດ, ຢາກດຳເນີນແນວໃດກໍດຳເນີນ, ເຮັດບໍ່ໄດ້, ກົດໝາຍບໍ່ໄດ້ອະນຸຍາດແນວນັ້ນ. ແມ່ນຢູ່ວ່າເຂົາມີສິດອຳນາດ, ແຕ່ຕ້ອງຢູ່ໃນອຳນາດທີ່ກົດໝາຍກຳນົດເທົ່ານັ້ນ, ຕ້ອງເຂົ້າໃຈງ່າຍໆຈຸດນີ້ນະ. ເຊິ່ງມື້ນີ້ຂ້າພະເຈົ້າກໍກັບມາອະທິບາຍເລື່ອງຫຼັກການພື້ນຖານຂອງການດຳເນີນຄະດີອາຍາຂອງ ສປປ ລາວ. ເຊິ່ງຫຼັກການນີ້ໃນກົດໝາຍວ່າດ້ວຍການດຳເນີນຄະດີອາຍາຂອງ ສປປ ລາວ ຂອງພວກເຮົາໄດ້ກຳນົດນັ້ນແມ່ນມີຢູ່ 16 ຫຼັກການດ້ວຍກັນນະ, ເຊິ່ງມີຢູ່ 16 ຫຼັກການ. ເຊິ່ງແຕ່ລະຫຼັກການນັ້ນ ຂ້າພະເຈົ້າຈະບໍ່ອະທິບາຍໃຫ້ມັນຄົບຖ້ວນ. ຖ້າໝູ່ເພື່ອນ ຫຼືວ່າພໍ່ແມ່ພີ່ນ້ອງຜູ້ໃດມີຄວາມສົນໃຈ ໃຫ້ໄປຫາອ່ານ ກໍມີຫຼາຍໆຢູ່ນະ, ໄປເສີດຢູ່ໃນກູໂກິນກໍຈະເຫັນປຶ້ມກົດໝາຍວ່າດ້ວຍການດຳເນີນຄະດີອາຍາ, ກໍຈະໄປຫາອ່ານຊອກຮູ້ເພີ່ມເຕີມກ່ຽວກັບຫຼັກການອື່ນໆທີ່ຂ້າພະເຈົ້າບໍ່ໄດ້ອະທິບາຍຢູ່ນີ້, ແຕ່ຂ້າພະເຈົ້າຈະອະທິບາຍຫຼັກການ ຫຼືວ່າບາງຫຼັກການທີ່ກ່ຽວຂ້ອງ ແລະກະສຳຄັນຕໍ່ຜູ້ທີ່ຖືກດຳເນີນຄະດີອາຍາ ແລະກະຜູ້ດຳເນີນຄະດີອາຍານະ. ມັນສຳຄັນຕໍ່ພວກເຮົາ ບາງຫຼັກການທີ່ມັນຕິດພັນ ມັນຈະແຕະຕ້ອງເຖິງສິດກຽດສັກສີຂອງ ອິດສະຫຼະພາບກຽດສັກສີຂອງຄົນເຮົາ, ເຊິ່ງຂ້າພະເຈົ້າຈະນຳອະທິບາຍໃຫ້ທຸກຄົນເຂົ້າໃຈວ່າຫຼັກການຂອງກົດໝາຍອາຍາໄດ້ກຳນົດຄືແນວໃດນະ. ເຊິ່ງມື້ນີ້ຂ້າພະເຈົ້າຈະອະທິບາຍຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫຼັກການນະ, ຫ້າຫຼັກການໃຫ້ພວກເຮົາໄດ້ຮຽນຮູ້ໄປ. ໂອເຄ ເຊິ່ງເຂົ້າໄປຫຼັກການທີໜຶ່ງ ກໍຄືຫຼັກການນິຕິທຳ. ຫຼັກການນິຕິທຳໃນທີ່ນີ້ ຂ້າພະເຈົ້າຈະຈະແຈ້ງໃຫ້ເຫັນ ກໍຄືຄຳວ່າຫຼັກການ, ຫຼັກການນິຕິທຳ. ໂອເຄ ຫຼັກການນີ້ ຄຳວ່າຫຼັກການໃນທີ່ນີ້ໝາຍເຖິງຫຍັງ? ຫຼັກການກໍຄືກົດກະຕິກາ ລະບຽບນະ ທີ່ວາງໄວ້ວ່າເຮົາຕ້ອງດຳເນີນ ຄືຕ້ອງດຳເນີນ ໜຶ່ງ ສອງ ສາມ ສີ່ ໄປ. ອັນນີ້ກໍຄືຫຼັກການ ຫຼືວ່າລະບຽບ ແລະ ກົດກະຕິການະ. ເຊິ່ງນິຕິນີ້ ຄຳວ່ານິຕິນີ້ ຄຳວ່ານິຕິນີ້ກໍຄືກົດໝາຍ ຄືຫຼັກການຂອງກົດໝາຍ. ກົດໝາຍ ນິຕິນີ້ກໍຄືກົດໝາຍ. ທຳ ທຳໃນທີ່ນີ້ກໍຄືຖືກຕ້ອງ ທ່ຽງທຳ ຖືກຕ້ອງ ຫຼືວ່າທ່ຽງທຳ ກໍໝາຍຄວາມວ່າໃນການປະຕິບັດກົດໝາຍຫັ້ນ ໃນການປະຕິບັດກົດໝາຍ ຫຼືວ່າຫຼັກການ ຫຼືວ່າໃນການປະຕິບັດກົດໝາຍນັ້ນ ຕ້ອງທ່ຽງທຳ ແລະ ຖືກຕ້ອງຕາມທີ່ໄດ້ກຳນົດໄວ້ໃນກົດໝາຍ. ອັນນີ້ຄືຫຼັກການນິຕິທຳນະ ເຊິ່ງວ່າອົງການທີ່ມີສິດອຳນາດນະ ເຊິ່ງຫຼັກການນິຕິທຳນີ້ກໍກ່ຽວຂ້ອງກັບອົງການທີ່ມີສິດອຳນາດໃນການດຳເນີນຄະດີອາຍາ. ອົງການທີ່ມີສິດອຳນາດໃນການດຳເນີນຄະດີອາຍານະ ມີຫຍັງແດ່? ກໍຄືອົງການສືບສວນສອບສວນ, ອົງການໄອຍະການ ແລະ ກະສານນະ. ເຊິ່ງອົງການທີ່ມີສິດອຳນາດໃນທີ່ນີ້ ກໍເພື່ອໃຫ້ເຂົາເຈົ້ານີ້ປະຕິບັດກົດໝາຍຢ່າງເຂັ້ມງວດ ແລະ ກໍເຄັ່ງຄັດນະ. ປະຕິບັດກົດໝາຍຢ່າງເຂັ້ມງວດກໍຄືວ່າ ບໍ່ເຂົ້າຂ້າງອອກຫາຜູ້ໃດຜູ້ໜຶ່ງ ຝ່າຍໃດຝ່າຍໜຶ່ງ. ບໍ່ແມ່ນວ່າອັນນີ້ແມ່ນຄົນຂ້ອຍ ອັນນີ້ແມ່ນຄົນເຈົ້າ, ເພື່ອນຂ້ອຍເພື່ອນເຈົ້າແນວນີ້, ພີ່ນ້ອງຂ້ອຍພີ່ນ້ອງເຈົ້າແນວນີ້, ເຮັດບໍ່ໄດ້, ກົດໝາຍບໍ່ໃຫ້ເຮັດແນວນັ້ນ. ກົດໝາຍບໍ່ໃຫ້ເຮັດແນວນັ້ນ. ຜິດກໍຄືຜິດ, ຖືກກໍຄືຖືກ. ອັນນີ້ຄືຫຼັກການນິຕິທຳ. ເຮົາຕ້ອງທຳໃຫ້ມັນຖືກຕ້ອງ ແລະກໍທ່ຽງທຳທີ່ສຸດນະ. ນີ້ຄືຫຼັກການຍຸຕິທຳ. ອົງກອນທີ່ມີສິດອຳນາດຕ້ອງປະຕິບັດໃຫ້ມັນທ່ຽງທຳ ແລະກໍຍຸຕິທຳຕາມຫຼັກການຂອງນິຕິທຳນີ້, ຫຼັກການນິຕິທຳນີ້. ສະນັ້ນນະ ບໍ່ວ່າຈະເປັນອົງການສືບສວນສອບສວນ, ໄອຍະການ ຫຼືວ່າສານ ກໍຕ້ອງປະຕິບັດກົດໝາຍເທົ່ານັ້ນ. ແມ່ນວ່າເຂົາເຈົ້າມີສິດອຳນາດໃນການປະຕິບັດກົດໝາຍ, ແຕ່ກົດໝາຍກໍຕ້ອງໄດ້ກຳນົດຂອບເຂດຂອງອຳນາດຂອງອົງການ ວ່າອົງການສືບສວນສອບສວນມີສິດອຳນາດຄືແນວໃດ, ອົງການໄອຍະການມີສິດອຳນາດຄືແນວໃດ ແລະ ສານມີສິດອຳນາດຄືແນວໃດ, ກໍຕ້ອງໄດ້ຈຳກັດ. ບໍ່ໄດ້ໝາຍຄວາມວ່າມີສິດອຳນາດໃນການດຳເນີນຄະດີ ແລ້ວຈະດຳເນີນຄະດີໄປຕາມລຳພັງບໍ່ໄດ້. ມັນຕ້ອງໄດ້ມີການຈຳກັດອຳນາດຂອງແຕ່ລະອົງກອນ, ແຕ່ລະອົງການນັ້ນ. ໂອເຄ ເຊິ່ງຫຼັກການນິຕິທຳນີ້ສະຫຼຸບງ່າຍໆ ກໍຄືໃຫ້ອົງການທີ່ມີສິດອຳນາດໃນການດຳເນີນຄະດີອາຍາ ຫຼື ປະຕິບັດກົດໝາຍໃຫ້ເຂັ້ມງວດ. ໂອເຄ ບໍ່ເຂົ້າຂ້າງອອກຫາວ ເວົ້າງ່າຍໆຊະເນາະ. ຖືກກໍຄືຖືກ, ຜິດກໍຄືຜິດ. ບໍ່ແມ່ນວ່າຜິດແລ້ວໃຫ້ເປັນຖືກ, ຖືກແລ້ວໃຫ້ເປັນຜິດ ອັນນີ້ບໍ່ໄດ້, ກົດໝາຍບໍ່ໄດ້ເຮັດແນວນັ້ນ. ກົດໝາຍຫ້າມບໍ່ໃຫ້ເຮັດແນວນັ້ນເດັດຂາດ. ໂອເຄ ຕໍ່ມາ ຫຼັກການສັນນິຖານວ່າເປັນຜູ້ບໍລິສຸດ. ອັນນີ້ຂ້າພະເຈົ້າເຊື່ອວ່າຫຼາຍຄົນເລີຍ ຜູ້ທີ່ບໍ່ເຄີຍສຶກສາກົດໝາຍມາແມ່ນບໍ່ຮູ້ເລີຍ. ຫຼັກການສັນນິຖານວ່າເປັນຜູ້ບໍລິສຸດ. ສັນນິຖານ ຄຳວ່າສັນນິຖານກໍຄືຄາດຄະເນ ຫຼືວ່າຄາດເດົາ. ໂອເຄ ຄືການຄາດຄະເນ ຫຼືວ່າຄາດເດົາ. ຜູ້ບໍລິສຸດ ຄວາມໝາຍຂອງຄຳວ່າຜູ້ບໍລິສຸດກໍຄືຜູ້ທີ່ຂາວສະອາດ, ຂາວສະອາດ ກໍຄືເຮົາຕ້ອງສັນນິຖານວ່າບຸກຄົນຜູ້ທີ່ເຮົາຖືກສົງໄສວ່າກະທຳຄວາມຜິດນັ້ນ ເຮົາຕ້ອງຖືວ່າບຸກຄົນຜູ້ນັ້ນຍັງມີຄວາມບໍລິສຸດຢູ່ໃນຕົວຂອງເຂົາ. ເພາະກົດໝາຍກຳນົດວ່າເຮົາຕ້ອງຖືວ່າເຂົາເປັນຜູ້ບໍລິສຸດ. ເຊິ່ງຫຼັກການນີ້ໄດ້ກຳນົດວ່າ ເມື່ອໃດທີ່ຍັງບໍ່ມີຄຳຕັດສິນຂອງສານທີ່ໃຊ້ຢ່າງເດັດຂາດແລ້ວ ໃຫ້ຖືວ່າບຸກຄົນຜູ້ກະທຳຜິດ ຫຼືວ່າບຸກຄົນຜູ້ທີ່ເຮົາສົງໄສວ່າກະທຳຜິດນັ້ນ ໃຫ້ຖືວ່າເປັນຜູ້ບໍລິສຸດຢູ່. ກໍໝາຍຄວາມວ່າ ໃນເມື່ອທີ່ຍັງບໍ່ມີຄຳຕັດສິນທີ່ໃຊ້ຢ່າງເດັດຂາດແລ້ວ ບຸກຄົນທີ່ເຮົາສົງໄສວ່າກະທຳຜິດນັ້ນຍັງເປັນບຸກຄົນທຳມະດາຄືເຮົານີ້ ເຮົາຈະຕ້ອງປະຕິບັດໃຫ້ເໝາະສົມ. ໝາຍຄວາມວ່າເຈົ້າໜ້າທີ່ ຫຼືວ່າເຈົ້າໜ້າທີ່ ຫຼືວ່າອົງການທີ່ມີສິດອຳນາດໃນການດຳເນີນຄະດີອາຍານັ້ນ ຈະຕ້ອງປະຕິບັດບຸກຄົນຜູ້ຖືກສົງໄສນັ້ນໃຫ້ເໝາະສົມ. ເໝາະສົມໃນທີ່ນີ້ກໍໝາຍຄວາມວ່າ ໃຫ້ປະຕິບັດໃຫ້ຖືກຕ້ອງໃຫ້ເໝາະສົມ ທີ່ນີ້ກໍໝາຍຄວາມວ່າ ບໍ່ນຳໃຊ້ມາດຕະການທີ່ເກີນກວ່າກົດໝາຍກຳນົດ ກໍຄືຈະທຸບຕີທໍລະມານ. ຈະບໍ່ທຸບຕີທໍລະມານນະ, ຫ້າມເຈົ້າໜ້າທີ່ຫັ້ນທຸບຕີທໍລະມານບຸກຄົນຜູ້ທີ່ຖືກສົງໄສວ່າກະທຳຜິດນະ ແລະ ປະຕິບັດຕໍ່ບຸກຄົນຜູ້ທີ່ສົງໄສວ່າກະທຳຜິດນີ້ຄືກັບນັກໂທດບໍ່ໄດ້ ເພາະຍັງບໍ່ມີຄຳຕັດສິນຂອງສານ. ເພາະບຸກຄົນຜູ້ນັ້ນຍັງຖືວ່າເປັນບຸກຄົນທີ່ບໍລິສຸດ, ຂາວສະອາດ ຄືກັບບຸກຄົນທົ່ວໄປ. ເຮົາຈະໄປແຕະຕ້ອງຢ່ຳຢຽບແກ່ສັກສີຂອງເຂົາ ເໝືອນກັບບໍ່ແມ່ນຄົນ, ເວົ້າງ່າຍໆຊະນະ, ເຮັດບໍ່ໄດ້. ອັນນີ້ຂ້າພະເຈົ້າເຊື່ອໂລດ, ເຊື່ອເຈົ້າໜ້າທີ່ບາງຄົນອາດຈະນຳໃຊ້ສິດອຳນາດຂອງເຮົາໄປໃນທາງທີ່ເກີນກວ່າກົດໝາຍກຳນົດກໍມີນະ. ສະນັ້ນນະ ການນຳໃຊ້ມາດຕະການຕ່າງໆນັ້ນ ມັນຕ້ອງຢູ່ໃນຂອບເຂດທີ່ກົດໝາຍກຳນົດເທົ່ານັ້ນ. ໃນເມື່ອທີ່ເຮົາສົງໄສວ່າບຸກຄົນໃດບຸກຄົນໜຶ່ງອາດຈະມີການກະທຳຜິດ, ເຮົາສົງໄສເສຍອາດຈະມີການກະທຳຜິດ, ເຮົາກໍບໍ່ສາມາດທີ່ຈະນຳໃຊ້ທຸກມາດຕະການທີ່ຈະໄປໃສ່ຜູ້ກະທຳຜິດນັ້ນໄດ້, ຜູ້ທີ່ສົງໄສວ່າກະທຳຜິດນັ້ນໄດ້. ໂອເຄ ອັນນີ້ມັນຕ້ອງຢູ່ໃນຂອບເຂດນະ, ຕ້ອງຢູ່ໃນຂອບເຂດ. ເຊິ່ງຫຼັກການນີ້ສຳຄັນ. ໃນເມື່ອທີ່ເຮົາມີບຸກຄົນຜູ້ໃດຜູ້ໜຶ່ງຖືກສົງໄສຊື່ໆ, ເຂົາຍັງຖືວ່າເປັນຜູ້ບໍລິສຸດ, ເຮົາຍັງບໍ່ສາມາດເອີ້ນວ່າເຂົາເປັນຜູ້ກະທຳຜິດນະ, ເພາະເຮົາບໍ່ແມ່ນສານ. ເຈົ້າໜ້າທີ່ຕຳຫຼວດ, ໄອຍະການ ເຂົາກໍບໍ່ແມ່ນສານ ຊິເປັນຊິຕາຍວ່າບຸກຄົນຜູ້ນີ້ແຫຼະເປັນຜູ້ກະທຳຜິດ. ໃນເມື່ອທີ່ບໍ່ມີຄຳຕັດສິນແລ້ວ, ແມ້ກະທັ່ງເຈົ້າໜ້າທີ່ເຂົາກໍຍັງບໍ່ກ້າບອກວ່າເຂົາຜິດເຂົາຖືກ. ຫຼືວ່າເຮົາກໍ ບຸກຄົນທີ່ກ່ຽວຂ້ອງກັບຄະດີ ເຮົາກໍບໍ່ສາມາດທີ່ຈະເວົ້າໄດ້ວ່າບຸກຄົນຜູ້ນີ້ແຫຼະຜິດ ຫຼືຜູ້ນີ້ຖືກ. ເພາະທັງໝົດທັງມວນທີ່ເລົ່າມານີ້ກໍຄືເຮົາບໍ່ແມ່ນສານ, ເຮົາບໍ່ແມ່ນສານຜູ້ທີ່ຈະຕັດສິນວ່າຜູ້ນັ້ນຜິດແທ້ຫຼືບໍ່ນະ. ສະນັ້ນນະ ທຸກຄົນໃຫ້ຖືວ່າຜູ້ທີ່ເຮົາສົງໄສນັ້ນຍັງເປັນຜູ້ບໍລິສຸດ, ເຮົາຈະໄປດູໝິ່ນດູຖູກ ຢຽບຢ່ຳກຽດສັກສີຂອງເຂົາ ຕັດອິດສະຫຼະພາບຂອງເຂົາ ບໍ່ໄດ້ ເຮັດບໍ່ໄດ້ ອັນນີ້ນະ. ໂອເຄ ກົດໝາຍບໍ່ອະນຸຍາດໃຫ້ເຮັດແນວນັ້ນ. ຫຼັກການຕໍ່ໄປນະ ອັນນີ້ຄືຫຼັກການບໍ່ໃຫ້ລ່ວງລະເມີດສິດ ແລະ ເສລີພາບຂອງພົນລະເມືອງ. ອັນນີ້ສຳຄັນໃນຫຼັກການນີ້ນະ ມັນຈະກ່ຽວຂ້ອງເຖິງເລື່ອງຫຼັກການສັນນິຖານວ່າເປັນຜູ້ບໍລິສຸດ. ໂອເຄ ກໍຄືຫຼັກການບໍ່ໃຫ້ລ່ວງລະເມີດສິດ ແລະ ເສລີພາບຂອງພົນລະເມືອງ. ລັດຖະທຳມະນູນຂອງ ສປປ ລາວ ຂອງພວກເຮົາໄດ້ກຳນົດຊັດເຈນເລີຍ ໄດ້ກຳນົດຊັດເຈນວ່າ ພົນລະເມືອງລາວນີ້ນະ ຕ້ອງບໍ່ຖືກບຸກຄົນຜູ້ໃດຜູ້ໜຶ່ງຈະມາລ່ວງລະເມີດກຽດສັກສີ ຫຼືວ່າຈະມາທຸບຕີຮ່າງກາຍທໍລະມານ. ກົດໝາຍ ລັດຖະທຳມະນູນໄດ້ກຳນົດຊັດເຈນເລີຍ. ເຮົາຢູ່ໆໃນເລື່ອງມີຄົນມາຕີ ມີຄົນມາທຸບຕີທໍລະມານ ຈັບໄປຂັງຄຸກ ໄປຮຽກເອົາເງິນຕ່າງໆນີ້ ເຮັດບໍ່ໄດ້. ກົດໝາຍນີ້ຫ້າມບໍ່ໃຫ້ເຮັດ. ອາດຈະຢູ່ໆນີ້ມີຄົນເຂົ້າມາກວດຄົ້ນເຮືອນຂອງເຮົາ ເຮັດບໍ່ໄດ້ນະ. ສະນັ້ນນະ ກົດລັດຖະທຳມະນູນນີ້ໄດ້ກຳນົດຊັດເຈນແລ້ວວ່າ ພົນລະເມືອງລາວທຸກຄົນ ພົນລະເມືອງລາວທຸກຄົນຈະບໍ່ຖືກລ່ວງລະເມີດເຄຫະສະຖານ ຮ່າງກາຍ ກຽດສັກສີຕ່າງໆນະ. ເວັ້ນເສຍແຕ່ວ່າບຸກຄົນຜູ້ນັ້ນຫາກມີການກະທຳຜິດໃນກໍລະນີຊຶ່ງໜ້າ ຫຼືວ່າຮີບດ່ວນ ອາດຈະມີການຈັບຕົວກັນ ວ່າກັກຕົວບໍ ປະມານ ຫຼືວ່າມີການກວດຄົ້ນບໍ ອັນນີ້ແມ່ນອີກກໍລະນີຕ່າງຫາກ. ຕ້ອງມີເຫດອັນສົມຄວນວ່າສົງໄສເບິ່ງ ສົງໄສກ່ອນ ເຮົາຈຶ່ງສາມາດກວດຄົ້ນ ຫຼືວ່າຈັບຕົວກັກຕົວໃນກໍລະນີຊຶ່ງໜ້າ ຫຼື ຮີບດ່ວນ ອັນນີ້. ເຊິ່ງການນຳໃຊ້ມາດຕະການຕ່າງໆນີ້ຕ້ອງສຳຄັນທີ່ສຸດ ເພາະຫຼັກການນີ້ນະ ເປັນຫຼັກການທີ່ຈະແຕະຕ້ອງເຖິງສິດ ແລະ ອິດສະຫຼະພາບຂອງຄົນ. ຖ້າເຮົາບໍ່ກຳເນັ້ນ ເຮົາຫານຳໃຊ້ໃນການ ເຮົາອາດຈະນຳໃຊ້ມາດຕະການກໍຄືໃນການຈັບຕົວ, ການກັກຂັງ, ການກວດຄົ້ນ. ສົມມຸດຢູ່ໆ ແລ້ວເຈົ້າໜ້າທີ່ໄປຈັບຕົວໂດຍບໍ່ມີໝາຍ ຄຳສັ່ງຂໍຈັບຕົວຂອງໄອຍະການ ຫຼືວ່າສານ ເຮັດບໍ່ໄດ້ເນາະ. ຢູ່ໆ ເຈົ້າໜ້າທີ່ຈະມາຈັບຕົວນີ້ເຮັດບໍ່ໄດ້. ຕ້ອງໄດ້ມີຄຳສັ່ງຂອງຫົວໜ້າອົງການໄອຍະການ ຫຼືວ່າສານເທົ່ານັ້ນ ຈະອະນຸຍາດໃຫ້ເຈົ້າໜ້າທີ່ນີ້ໄປຈັບຕົວບຸກຄົນຜູ້ໃດຜູ້ໜຶ່ງຫຼືບໍ່ ແລະ ເຫດການທີ່ ຫຼືວ່າເຫດການການກະທຳນັ້ນວ່າເໝາະສົມຫຼືບໍ່ ກ່ຽວກັບການຈັບຕົວບຸກຄົນໃດບຸກຄົນໜຶ່ງເຂົ້າມານະ. ເຊິ່ງອັນນີ້ສຳຄັນ ອັນນີ້ນະ ມັນແມ່ນຢູ່ໃນດຸນພິນິດຂອງສານ ຫຼືວ່າໄອຍະການ ຫຼືວ່າສານ ວ່າຈະອະນຸຍາດໃຫ້ເຈົ້າໜ້າທີ່ຫັ້ນນຳໃຊ້ມາດຕະການການຈັບຕົວ, ການກັກຂັງ ຫຼືວ່າການກວດຄົ້ນນີ້ໄດ້ຫຼືບໍ່. ເວັ້ນເສຍແຕ່ສາມກໍລະນີນີ້ເດີ, ເວັ້ນເສຍແຕ່ວ່າບຸກຄົນຜູ້ນັ້ນຫາກກະທຳຜິດໃນກໍລະນີຊຶ່ງໜ້າ ຫຼືວ່າຮີບດ່ວນ, ບໍ່ຈຳເປັນທີ່ຕ້ອງໄປຂໍຄຳສັ່ງຈາກໄອຍະການ ຫຼືວ່າສານນະ. ແຕ່ຖ້າຫາກວ່າເປັນກໍລະນີການກະທຳຜິດທີ່ມີການດຳເນີນຄະດີມາແລ້ວ, ແຕ່ຜູ້ກະທຳຜິດກໍໃຫ້ຄວາມຮ່ວມມືກັບເຈົ້າໜ້າທີ່ຕ່າງໆ, ເຮົາກໍບໍ່ຈຳເປັນທີ່ຕ້ອງໄປຈັບຕົວໄປກັກຂັງເຂົາ, ເພາະເຮົາຍັງຖືວ່າບຸກຄົນຜູ້ທີ່ເຮົາສົງໄສນັ້ນ ເຮົາຍັງຖືວ່າເປັນຜູ້ບໍລິສຸດຢູ່. ເຮົາບໍ່ຈຳເປັນທີ່ຕ້ອງໄປຈັບຕົວໄປກັກຂັງເຂົາ ຖ້າເຂົາໃຫ້ຄວາມຮ່ວມມືນະ. ສະນັ້ນນະ ກໍລະນີການຈັບຕົວ, ການກັກຂັງ, ການກວດຄົ້ນນີ້ ຂ້າພະເຈົ້າຈະອະທິບາຍພາຍຫຼັງໃຫ້ເຂົ້າໃຈວ່າ ກົດໝາຍກຳນົດໃຫ້ເຈົ້າໜ້າທີ່ໃຊ້ອຳນາດກໍລະນີໃດ ຫຼືວ່າໃຊ້ອຳນາດຄືແນວໃດນະ. ຈະບໍ່ແມ່ນວ່າຢາກຈັບກໍຈັບ, ຢາກຂັງກໍຂັງ, ຢາກຄົ້ນກໍຄົ້ນ, ເຮັດບໍ່ໄດ້. ຕ້ອງມີຢູ່ໃນສິດ ແລະ ອຳນາດຂອງກົດໝາຍເທົ່ານັ້ນ. ວ່າກົດໝາຍອະນຸຍາດໃຫ້ເຈົ້າໜ້າທີ່ນີ້ມີອຳນາດສ່ຳໃດນະ. ສະນັ້ນນະ ກໍລະນີນີ້ຂ້າພະເຈົ້າຈະອະທິບາຍໃຫ້ທຸກຄົນນີ້ເຂົ້າໃຈ ແລະ ກໍຈະແຈ້ງອີກ ສຳຄັນຕົວນີ້ນະ. ຂ້າພະເຈົ້າເຊື່ອວ່າຫຼາຍຄົນບໍ່ເຂົ້າໃຈ, ແຕ່ຂ້າພະເຈົ້າຈະອະທິບາຍຫຼັກການວ່າເຂົານີ້ ຫຼັກການຂອງກົດໝາຍອາຍາກໍໄດ້ປົດປ້ອງທຸກຄົນນັ້ນແຫຼະ, ປົກປ້ອງທຸກຄົນນະ. ອັນນີ້ກໍເພື່ອຫຍັງ? ເພື່ອເປັນຫຍັງຈຶ່ງໄດ້ວ່າວາງຫຼັກການນີ້ມາ? ກໍເພື່ອໃຫ້ທາງປະຊາຊົນຂອງພວກເຮົານີ້ບໍ່ໃຫ້ຖືກການລະເມີດສິດທິທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກໍເພື່ອໃຫ້ບໍ່ໃຫ້ຝ່າຍທີ່ມີອຳນາດນີ້ນຳໃຊ້ອຳນາດເກີນຂອບເຂດຂອງຕົນເອງນະ ໄປປະຕິບັດໃນທາງທີ່ບໍ່ຖືກຕ້ອງ. ໂອເຄ ອັນນີ້ກໍໃຫ້ໝູ່ເພື່ອນ ຫຼືວ່າພໍ່ແມ່ພີ່ນ້ອງຜູ້ທີ່ບໍ່ມີໂອກາດສຶກສາກົດໝາຍ ກໍໃຫ້ຮຽນຮູ້ວ່າ ສິດ ແລະ ໜ້າທີ່ຂອງເຂົາກໍຕ້ອງຢູ່ໃນຂອບເຂດ, ບໍ່ແມ່ນວ່າຈະປະຕິບັດຕາມລຳພັງໃຈບໍ່ໄດ້. ອັນນີ້ນະ ໃຫ້ເຂົ້າໃຈເທົ່ານີ້. ສ່ວນຫຼັກການຕໍ່ໄປ ຄືຫຼັກການຮັບປະກັນສິດໃນການຕໍ່ສູ້ຄະດີ ສຳຄັນໃດອັນນີ້ນະ. ຫຼັກການຮັບປະກັນສິດໃນການຕໍ່ສູ້ຄະດີ ກໍໝາຍຄວາມວ່າ ອົງການທີ່ມີສິດອຳນາດ, ອົງການທີ່ມີສິດອຳນາດໃນທີ່ນີ້ມີແຕ່ອົງການສືບສວນສອບສວນ, ອົງການໄອຍະການ ແລະ ກໍສານເທົ່ານັ້ນ ທີ່ມີສິດອຳນາດໃນການດຳເນີນຄະດີ, ຕ້ອງໄດ້ຮັບປະກັນສິດໃນການຕໍ່ສູ້ຂອງຜູ້ຖືກຫາ, ຜູ້ຖືກສົງໄສ, ຜູ້ຖືກສົງໄສ, ຜູ້ຖືກຫາ ຫຼືວ່າຈຳເລີຍ ຫຼືວ່າບຸກຄົນອື່ນໆທີ່ກ່ຽວຂ້ອງກັບຄະດີ, ເຮົາຕ້ອງໄດ້ປົກປ້ອງ ຫຼືວ່າຮັບປະກັນສິດໃນການຕໍ່ສູ້ຂອງເຂົາ. ຍົກຕົວຢ່າງຄືເຮົາກໍຕ້ອງໄດ້ອະນຸຍາດໃຫ້ເຂົານີ້ມີທະນາຍຄວາມໃນການຕໍ່ສູ້ ຊ່ວຍເຫຼືອ ການຊ່ວຍເຫຼືອທາງດ້ານກົດໝາຍໃຫ້ເຂົາ, ເຮົາກໍຕ້ອງໄດ້ອະນຸຍາດໃຫ້ເຂົາ. ນອກຈາກນັ້ນແລ້ວ ຂັ້ນຕອນຂອງສານ ຄືຂ້າພະເຈົ້າໄດ້ອະທິບາຍ ກໍຄືຕ້ອງໄດ້ເປີດໂອກາດໃຫ້ເຂົາມີການໂຕ້ແຍ້ງໂຕ້ຖຽງ, ຊອກຫາຫຼັກຖານມາສະເໜີຊີ້ແຈງໃຫ້ສານຟັງນະ ຫຼືວ່າເຈົ້າໜ້າທີ່ຜູ້ທີ່ກ່ຽວຂ້ອງໃຫ້ເຂົາເຈົ້າຟັງນະ ວ່າຫຼັກຖານຕ່າງໆທີ່ທັງສອງຝ່າຍໄດ້ມານັ້ນ ມັນຖືກຕ້ອງຕາມກົດໝາຍຫຼືບໍ່ນະ. ສະນັ້ນນະ ອົງການທີ່ມີສິດອຳນາດໃນການຕໍ່ສູ້ຄະດີນີ້ ສະນັ້ນນະ ອົງການທີ່ມີສິດອຳນາດໃນການດຳເນີນຄະດີນີ້ ຕ້ອງໄດ້ຮັບປະກັນສິດໃນການຕໍ່ສູ້ຂອງບຸກຄົນອື່ນໆທີ່ກ່ຽວຂ້ອງກັບການດຳເນີນຄະດີ. ຍົກຕົວຢ່າງວ່າ ຈຳເລີຍ ຫຼືວ່າຜູ້ຖືກຫາ ຜູ້ຖືກສົງໄສຕ່າງໆນັ້ນ ຫຼືວ່າບຸກຄົນທີ່ກ່ຽວຂ້ອງ ບໍ່ວ່າຈະເປັນ ສົມມຸດວ່າຈຳເລີຍບໍ່ຮູ້ກົດໝາຍ ກໍອະນຸຍາດໃຫ້ຈຳເລີຍນັ້ນມີທະນາຍຄວາມເຂົ້າມາຊ່ວຍໃນການຕໍ່ສູ້ຄະດີຢູ່ຂັ້ນສານ ແລະ ຂັ້ນຕຳຫຼວດ ຂັ້ນໄອຍະການກໍແລ້ວແຕ່ ຂຶ້ນກັບຈຳເລີຍມີຄວາມສາມາດນະ. ເຮົາກໍຕ້ອງໄດ້ເປີດໂອກາດໃຫ້ເຂົາຮັບປະກັນສິດຂອງເຂົາ ເພາະເຮົາຍັງຖືວ່າເຂົາ ບຸກຄົນຜູ້ທີ່ສົງໄສນີ້ເປັນຜູ້ບໍລິສຸດຢູ່. ນີ້ໃຫ້ເຂົ້າໃຈນະນີ້. ສ່ວນຫຼັກການຂໍຖອນຕົວ ແລະ ການຄ້ານຕົວ ອັນນີ້ສຳຄັນນະ. ອັນນີ້ຂ້າພະເຈົ້າເຊື່ອວ່າພໍ່ແມ່ພີ່ນ້ອງ ໂດຍສະເພາະແມ່ນຜູ້ທີ່ບໍ່ເຄີຍຮຽນກົດໝາຍມາກ່ອນເລີຍ ບໍ່ຮູ້ແທ້ໆ ອັນນີ້ນະ ກໍລະນີການຂໍຖອນຕົວ ຫຼືວ່າການຄ້ານຕົວນີ້ ແມ້ກະທັ່ງວ່າເປັນຜູ້ທີ່ວ່າມີຄວາມຮູ້ກັນ ແຕ່ວ່າບໍ່ເນັ້ນແທ້ໆ ກະຍັງບໍ່ຮູ້ ຍັງບໍ່ເຂົ້າໃຈຊັ້ນ. ອັນນີ້ນະ ຫຼັກການຂໍຖອນຕົວ ຫຼືວ່າການຄ້ານຕົວນີ້ ໝາຍຄວາມວ່າ ໃນເມື່ອທີ່ເປັນຜູ້ດຳເນີນຄະດີອາຍາ ໃຫ້ຈື່ເດີ ໃນເມື່ອທີ່ເປັນຜູ້ດຳເນີນຄະດີອາຍານະ ບໍ່ວ່າຈະເປັນຈ່າສານ ສານ ຫຼືວ່າຜູ້ແປພາສາຕ່າງໆນີ້ນະ ຖ້າເຮົາເຫັນວ່າ ອັນນີ້ກໍລະນີຖອນຕົວນະ ອັນນີ້ນະ ຖ້າເຮົາເຫັນວ່າເຮົາແມ່ນບຸກຄົນທີ່ຈະເປັນຍາດຕິພີ່ນ້ອງ ຫຼືວ່າອາດຈະມີຜົນປະໂຫຍດກ່ຽວຂ້ອງກັບຄະດີນັ້ນໆ ເຮົາກໍຖອນຕົວ ບໍ່ໄປເຂົ້າ ຫຼືວ່າຫຍຸ້ງກ່ຽວກັບຄະດີນັ້ນໆ. ເວົ້າງ່າຍໆ ຄືຍົກຕົວຢ່າງ ຄືຂ້າພະເຈົ້ານີ້ເປັນເຈົ້າໜ້າທີ່ຕຳຫຼວດ ແຕ່ມີຍາດຕິພີ່ນ້ອງຂອງຂ້າພະເຈົ້າຫັ້ນມີຄະດີມານະ ຂ້າພະເຈົ້າກໍບໍ່ຕ້ອງໄປກ່ຽວຂ້ອງກັບຄະດີນັ້ນ. ເພາະຫຍັງ? ເພາະຫຼັກການນີ້ກຳນົດແລ້ວວ່າ ກໍລະນີທີ່ເຮົາເປັນຍາດຕິພີ່ນ້ອງຫັ້ນນະ ຜູ້ອື່ນອາດຈະບໍ່ໄວ້ເນື້ອເຊື່ອໃຈເຮົາ, ບາງເທື່ອເຮົາອາດຈະໃຊ້ອຳນາດທີ່ມັນບໍ່ໄປຕາມກົດໝາຍກໍມີນະ. ສະນັ້ນນະ ເຮົາກໍຕ້ອງຂໍຖອນຕົວກ່ອນ. ໃນເມື່ອທີ່ສົມມຸດວ່າເຮົາເປັນຜູ້ພິພາກສາ ເຮົາເຂົ້າມາຕັດສິນ, ໃນເມື່ອທີ່ເຮົາເປັນຍາດຕິພີ່ນ້ອງ ເຮົາກໍຂໍຖອນຕົວ, ເຮົາກໍບໍ່ຕ້ອງໄປ. ເພາະເຮົາໄປ ເຂົາກໍມີແນວຄິດວ່າບາງເທື່ອເຮົາອາດຈະບໍ່ໃຫ້ຄວາມເປັນທຳໄດ້ນະ. ສະນັ້ນເຮົາຕ້ອງໄດ້ຂໍຖອນຕົວ. ແຕ່ກໍລະນີທີ່ວ່າຫາກມີພີ່ນ້ອງຂອງຄູ່ກໍລະນີ ເວົ້າງ່າຍໆຊະນະ ຂອງຜູ້ກະທຳຜິດຫັ້ນເປັນຜູ້ດຳເນີນຄະດີຫັ້ນ ເຮົາເຫັນວ່າເຂົາຫັ້ນ ຍົກຕົວຢ່າງຄືທ້າວ ກ ໄກ່ນີ້ ແລະ ຂ ໄຂ່ນີ້ ໃນເມື່ອທີ່ ກ ໄກ່ນີ້ເປັນຍາດຕິພີ່ນ້ອງຂອງ ຂ ໄຂ່ນີ້ ໃນການຮັບຜິດຊອບຄະດີຂອງລະຫວ່າງ ຂ ໄຂ່ກັບ ສ ເສືອ ເວົ້າງ່າຍໆແບບນີ້ຊະນະ. ກ ໄກ່ນີ້ເປັນພີ່ນ້ອງຂອງ ຂ ໄຂ່ ແລະ ຮັບຜິດຊອບໃນການດຳເນີນຄະດີຂອງລະຫວ່າງ ຂ ໄຂ່ ແລະ ສ ເສືອນີ້ຫັ້ນນະ. ໃນເມື່ອທີ່ເປັນແນວນີ້ແລ້ວ ກ ໄກ່ນີ້ບໍ່ຖອນຕົວ ເພາະ ສ ເສືອນີ້ມັນກໍສົງໄສຢູ່ແລ້ວ, ສ ເສືອກໍສົງໄສຢູ່ວ່າ ເອີ ອັນນີ້ແມ່ນພີ່ນ້ອງຂອງ ຂ ໄຂ່ ເຮົາກໍສົງໄສວ່າບາງເທື່ອ ກ ໄກ່ນີ້ອາດຈະບໍ່ໃຫ້ຄວາມເປັນທຳໃຫ້ກັບ ສ ເສືອນີ້ໄດ້. ໃນເມື່ອເປັນແນວນີ້ແລ້ວ ກົດໝາຍກໍອະນຸຍາດໃຫ້ເຮົາສາມາດຂໍຄ້ານຕົວຜູ້ ກ ໄກ່ ນີ້ອອກໄປນະ, ເຮົາກໍສາມາດຄ້ານຕົວ ກ ໄກ່ ນີ້ອອກໄປ ບໍ່ໃຫ້ກ່ຽວຂ້ອງກັບຄະດີນີ້. ກ ໄກ່ ນີ້ບໍ່ຄ້ານກໍຢ່າ, ແຕ່ເຮົານີ້ໃນຖານະຜູ້ທີ່ກ່ຽວຂ້ອງກັບຄະດີ ເຮົາກໍສາມາດຄ້ານຕົວຜູ້ນີ້ອອກໄປ ເອົາຜູ້ອື່ນມາ ຜູ້ທີ່ບໍ່ແມ່ນຍາດຕິພີ່ນ້ອງລະຫວ່າງ ກ ໄກ່ ແລະ ສ ເສືອ ນີ້ເນາະ, ໃຫ້ເຂົ້າໃຈແນວນີ້. ເຮົາກໍສາມາດຄ້ານຕົວໄດ້. ຍົກຕົວຢ່າງວ່າເຈົ້າໜ້າທີ່ນີ້, ຍົກຕົວຢ່າງເຈົ້າໜ້າທີ່ຊະເນາະ, ເຈົ້າໜ້າທີ່ ອັນນີ້ເປັນອ້າຍ, ສົມມຸດວ່າທ້າວ ກ ນີ້ເປັນອ້າຍຂອງທ້າວ ຂ ນີ້, ບາດນີ້ທ້າວ ຂ ນີ້ມີເລື່ອງກັບທ້າວ ສ ນີ້, ທ້າວ ສ ເຮົາກໍສົງໄສວ່າອັນນີ້ ແລະ ທ້າວ ກ ນີ້ມາຮັບຜິດຊອບເລື່ອງຄະດີທີ່ລະຫວ່າງສອງຄົນນີ້ກໍ່ຂຶ້ນ, ເຮົາກໍມີສິດຄ້ານ, ເຮົາກໍມີສິດຄ້ານ ເພາະສົງໄສວ່າ ກ ໄກ່ ນີ້ອາດຈະບໍ່ໃຫ້ຄວາມເປັນທຳກັບເຮົາໄດ້, ເຮົາກໍມີສິດຄ້ານ. ກົດໝາຍກໍກຳນົດໃຫ້ເຮົາສາມາດຄ້ານໄດ້ ໃນເມື່ອທີ່ ກ ໄກ່ ນີ້ຮູ້ວ່າເຮົານີ້ເປັນພີ່ນ້ອງຂອງ ຂ ໄຂ່ ຫຼືວ່າ ສ ເສືອ ຜູ້ໃດຜູ້ໜຶ່ງ, ແຕ່ເຮົາພັດບໍ່ຖອນຕົວ, ເຮົາພັດເຂົ້າໄປກ່ຽວຂ້ອງກັບຄະດີນັ້ນໆ, ແລ້ວບຸກຄົນທີ່ກ່ຽວຂ້ອງລະຫວ່າງ ຂ ໄຂ່ ກັບ ສ ເສືອ ຝ່າຍໃດຝ່າຍໜຶ່ງນີ້ສາມາດຄ້ານຕົວເລີຍ, ສາມາດຄ້ານຕົວເລີຍວ່າ ກ ໄກ່ ນີ້ເປັນຍາດຕິພີ່ນ້ອງຂອງບຸກຄົນຜູ້ນີ້. ເຮົາບໍ່ໄວ້ເນື້ອເຊື່ອໃຈວ່າ ກ ໄກ່ ນີ້ຈະໃຫ້ຄວາມເປັນທຳກັບເຮົາໄດ້, ເຮົາກໍສາມາດຄ້ານຕົວໄດ້. ອັນນີ້ຄືກົດໝາຍກຳນົດໃຫ້ເຮັດໄດ້, ອະນຸຍາດໃຫ້ເຮົາສາມາດຄ້ານຕົວໄດ້. ເມື່ອເຮົາເຫັນວ່າບຸກຄົນຜູ້ນັ້ນເປັນຍາດຕິພີ່ນ້ອງ, ເຈົ້າໜ້າທີ່ຜູ້ນັ້ນເປັນຍາດຕິພີ່ນ້ອງຂອງອີກຝ່າຍໜຶ່ງ, ເຮົາກໍສາມາດຄ້ານຕົວໄດ້. ເອົາບຸກຄົນຜູ້ທີ່ບໍ່ແມ່ນຍາດຕິພີ່ນ້ອງເຂົ້າມາຕັດສິນ, ເຂົ້າມາດຳເນີນຄະດີ. ເພື່ອຫຍັງ? ກໍເພື່ອໃຫ້ເຮົາທຸກຄົນນີ້ໄດ້ຮັບຄວາມເປັນທຳນະ. ອັນນີ້ຄືກົດໝາຍສາມາດເປີດຊ່ອງໃຫ້ທຸກຄົນນີ້ໄດ້ຮັບຂະບວນການຍຸຕິທຳນີ້ຢ່າງເທົ່າທຽມນະ. ກົດໝາຍນີ້ອະນຸຍາດໃຫ້ເປີດ ຫຼືວ່າອະນຸຍາດໃຫ້ທຸກຄົນນີ້ຕໍ່ສູ້ຄະດີຢ່າງເທົ່າທຽມນະ. ໂອເຄ, ອັນນີ້ຄືຫຼັກການຕ່າງໆທີ່ມື້ນີ້ຂ້າພະເຈົ້າມີຈຸດປະສົງທີ່ຈະສະເໜີໃຫ້ທຸກຄົນນີ້ເຂົ້າໃຈນະ. ຂ້າພະເຈົ້າເຊື່ອວ່າຫຼາຍຄົນອາດຈະບໍ່ເຂົ້າໃຈເລື່ອງນີ້, ແຕ່ຫວັງວ່າຖ້າຜູ້ໃດຖ້າໄດ້ຮຽນຕົວນີ້ແລ້ວ, ໄດ້ຮຽນຫຼັກການນີ້ແລ້ວກະເຂົ້າໃຈ, ໃຫ້ເຂົ້າໃຈແລ້ວກະໄປນຳໃຊ້ນະ. ໃນເມື່ອທີ່ເຮົາຫາມີເລື່ອງ ເຮົາກໍສາມາດນຳໃຊ້ຕົວນີ້ແຫຼະ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງເຮົາ. ເພາະສິດ ແລະ ຜົນປະໂຫຍດຂອງເຮົາກໍໄດ້ ລັດຖະທຳມະນູນຂອງ ສປປ ລາວ ເຮົາກໍໄດ້ຮັບຮອງໄວ້ຢູ່ໃນລັດຖະທຳມະນູນແລ້ວ. ເຮົາກໍມີສິດທີ່ຈະນຳເອົາບັນດາເຄື່ອງມືຕ່າງໆນີ້ໄປປົກປ້ອງສິດ ແລະ ຜົນປະໂຫຍດ ກຽດ ສັກສີ ອິດສະຫຼະພາບຂອງເຮົາໄດ້ເນາະ. ອັນນີ້ກໍຂໍຂອບໃຈນະ ໝູ່ເພື່ອນຜູ້ທີ່ເຂົ້າມາຕິດຕາມ ແລະ ກໍຮຽນຮູ້ເລື່ອງກົດໝາຍນີ້ນະ. ຖ້າຜູ້ໃດເຫັນວ່າມີຄວາມໝາຍ ແລະ ມີຄວາມສຳຄັນຕໍ່ຕົວທ່ານ ແລະ ກໍໝູ່ພໍ່ແມ່ພີ່ນ້ອງຂອງທ່ານ ກໍໃຫ້ແຊໄປໃຫ້ເຂົາເຈົ້າຮຽນແດ່ ໃຫ້ເຂົາເຈົ້າຮູ້. ໂອເຄ, ຂໍຂອບໃຈ.